ສະບາຍດີອ້າຍ ສະບາຍດີຕອນເຊົ້າມື້ນີ້. ສະບາຍດີຕອນເຊົ້າ. ໂດຍ ປ້າໂທ້ ນ້ອງມາເຫັນໝູ່ບ້ານ ແລ້ວກໍມາເຫັນອັນນີ້ ເລົ້າເຂົ້າ ເລົ້າເຂົ້າເນາະ. ແມ່ນ. ອໍ ນຶກວ່າ ເລົ້າເຂົ້າຂອງຊົນເຜົ່າ. ອໍ ຊົນເຜົ່າບຣູ ເຂົາຈະໄປໄວ້ຢູ່ປ່າ ເພາະວ່າເປັນຫຍັງ ສາເຫດທີ່ວ່າເຂົາຈະໄປໄວ້ຢູ່ປ່າ ເພາະວ່າເຂົາຖືຮີດອັນຄອງຂອງອັນນ່າ ຄຸນເຂົ້າ ເຂົາບໍ່ໃຫ້ສິ່ງທີ່ເປິເປື້ອນ ເພາະວ່າຢູ່ໃນບ້ານຢ້ານມັນເປິເປື້ອນ ເໝັນຍ່ຽວເໝັນຂີ້ໃກ້ໆບ້ານນະ. ໂອ້ ເໝັນອັນນັ້ນອັນນີ້ ເພາະວ່າມັນຊິຜິດຮີດເຂົາ. ໂອ້ ເພາະວ່າສາເຫດເຂົາຈະມາໄວ້ຢູ່ພີ້ ເລົ້າເຂົ້າເຂົາໄວ້ຢູ່ປ່າພີ້ ເພາະວ່າຄຸນເຂົ້ານະ ເຂົາຈະໄວ້ທີ່ ເຂົາຈະນັບຖືທີ່ສູງ. ໂອ້ ສະເພາະລະຢູ່ໃນນີ້ກໍເປັນໂພນໜ້ອຍເນາະ ເປັນໝ່ອງສູງເດ້ນີ້ ເປັນໂນນ ເຂົາຈະໄວ້ທີ່ໂນນ. ອໍ ທີ່ໄດ້ເປັນໂນນ ແຕ່ວ່ານັ້ນເຂົາຈັ່ງວ່າ ເຂົາຈະມາໄວ້ຢູ່ປ່າພີ້ ຖ້າວ່າຢູ່ໃນບ້ານນີ້ມັນຜິດຮີດຜິດຄອງ ແລ້ວມັນຈະເສຍງົວເສຍຄວາຍ. ໂອ້ ຄຸນເຂົ້າ ເພາະວ່າຮີດເຂົາ ເຂົາຖືເປັນຮີດນະ. ໂອ້ ເສຍງົວເສຍຄວາຍ ແລ້ວກໍມັນກະຊິໜັກເຂົ້າໄປອີກນະ. ມັນກະຊິບໍ່ໃຫ້ເສຍ ແລ້ວກະເຂົາກໍເລີຍມາໄວ້ຈັ່ງຊີ້ ທຸກໆຄົນເລີຍ ທຸກໆໝູ່ບ້ານເລີຍ ບໍ່ວ່າແຕ່ຢູ່ບ້ານນີ້. ອໍ ທຸກໆທົ່ວເລີຍ ຊົນເຜົ່າເຂດນີ້. ໂດຍ ບາດນີ້ຫາ ອັນນີ້ຫາບໍ່ໄດ້ສີຄືໃນເມືອງໜ້ອຍເນາະ. ບໍ່ ມີແຕ່ຕຳເອົາ. ຕຳເອົາ. ຕຳກໍບໍ່ໄດ້ຕຳຢູ່ໃນນີ້ອີກ. ບໍ່ ຕຳຢູ່ບ້ານພຸ້ນ. ເພິ່ນມາທະຍອຍເອົາເທື່ອລະໜ້ອຍ ໄປຕຳຢູ່ພຸ້ນ. ມາທະຍອຍເອົາ ນີ້ໆ ທະຍອຍເທື່ອເລັກເທື່ອໜ້ອຍ ມາອອງເອົາ ອອງໃສ່ກະພາ. ອອງໃສ່ກະພາ ແລ້ວກໍມາຕຳຢູ່ເຮືອນພຸ້ນ. ສ່ວນຫຼາຍເຫັນແຕ່ຜູ້ຍິງຕຳ ຜູ້ຍິງບໍ່ມາອອງເອົາ? ຜູ້ຍິງນີ້ມາອອງ. ມາເອົາກັບຜູ້ຍິງ. ຜູ້ຊາຍນີ້ບໍ່ມີສິດຕຳເຂົ້າ. ເອົ້າ ຜູ້ຊາຍນີ້ມີແຕ່ໄປຫາເລາະ ຫາຫຼິ້ນ ຫາທ່ຽວທຳມະດາເພີນໄປ. ໂອ້ ຜູ້ຍິງຖືວ່າໃຜເປັນຜູ້ຍິງນະ ຖືວ່າໄປເປັນເມຍ ຖືວ່າຄົນທາງນີ້ນະ ຜູ້ຍິງຈະເຮັດວຽກໜັກກວ່າຜູ້ຊາຍ ເພາະວ່າເຂົາຈະແບ່ງວຽກພາລະຂອງຜູ້ຍິງກັບຜູ້ຊາຍນີ້ ຜູ້ຍິງໜັກກວ່າ ຕັກນ້ຳກັບຜູ້ຍິງ ໜຶ້ງເຂົ້າປາໄຟກັບຜູ້ຍິງ. ໂອ້ ຖ້າວ່າຜູ້ຊາຍໄປເຮັດນີ້ກໍ ຜູ້ຊາຍນີ້ມີແຕ່ຫາໜ້າທີ່ ສົມມຸດວ່າ ບໍ່ ອ້າຍ ສົມມຸດວ່າ ທາງສວນ. ອໍ ສົມມຸດວ່າຜູ້ຊາຍໄປເຮັດຊ່ອຍຜູ້ຍິງນີ້ກໍຊິບໍ່ໄດ້ບໍ່ ເປັນຮີດບໍ່ນັ້ນ ຫຼືວ່າຈັ່ງໃດ? ມັນອາໂລເຂົາ ຖ້າແມ່ນຢູ່ຮີດເຂົານັ້ນ ແບບເຂົາບໍ່ເຄີຍເດ້. ຖ້າຢາກຊ່ອຍກໍໄດ້ຢູ່ ຄັນຄິດຢາກຮັກ ມັນບໍ່ຄ່ອຍມີນະ 1000 ຄົນບາງເທື່ອມີຜູ້ໜຶ່ງນະ. ໂອ້ ລັກສະນະມັນກໍຖືກັນໄປແບບນີ້ແຕ່ດຶກດຳບັນມາເລີຍ. ສາເຫດນະ ບໍ່ແມ່ນວ່າອັນ ຄືທາງລາວລຸ່ມເຮົາລະຊ່ອຍກັນ ຊັ້ນຊີ້ບໍ່ມີໄດ໋. ແມ່ນ ໃຜຮັກເມຍນີ້ຖືວ່າຄວາມອົດທົນອົດກັ້ນນີ້ຖືວ່າສູງ. ອັນດັບໜຶ່ງເລີຍ ຖືວ່າສູງ ບໍ່ຮ້າຍ ບໍ່ດ່າ ບໍ່ເວົ້າແນວນັ້ນແນວນີ້ ບໍ່ຜິດກ້ອງສຽງກັນກັບຜົວ. ຜົວໄປຫາຫຼິ້ນສາວ ມາເຮືອນເມຍ ຫາແນວກິນຖ້າຜົວ. ໂອ້ ຜົວໄປຫຼິ້ນສາວໄດ໋. ໄປຫຼິ້ນສາວ ບາງທີອີກຢ່າງໜຶ່ງ ອັນນີ້ກໍປະເດັນໜຶ່ງ ປະເດັນສອງກໍຄື ຖ້າວ່າເມຍນີ້ບໍ່ສະບາຍ ຫຼືວ່າສຸຂະພາບບໍ່ແຂງແຮງເນາະ ຫຼືວ່າເຮັດວຽກບໍ່ທ່ວງບໍ່ທັນ ຫາຢູ່ຫາກິນແບບບໍ່ກຸ້ມປາກກຸ້ມທ້ອງ ບອກຜົວໃຫ້ຫາເມຍມາອີກຜູ້ໜຶ່ງມາເພີ່ມ ເອົານ້ອງເມຍເຈົ້າຂອງເອງ ເອົານ້ອງເຈົ້າຂອງເອງໄດ໋. ໂອ້ ຄຸຍຕົກລົງກັນກໍມີ ແບບເອົານ້ອງຂອງເມຍ ເອົານ້ອງເມຍວ່າຊັ້ນ ເອົານ້ອງເມຍຄີງໆນີ້ແຫຼະ ນ້ອງ ຜົວຜູ້ດຽວ ຜົວຂອງເອື້ອຍເອົານ້ອງເມຍ. ເອົາຜົວເອື້ອຍ ເອົານຳກັນ ເອື້ອຍກັບນ້ອງ ເອົາຜົວດຽວກັນ. ຖ້າວ່າເອື້ອຍ ຜູ້ເມຍນະມີເອື້ອຍອີກກໍເອົາເອື້ອຍໄດ້ບໍ່? ເອົາເອື້ອຍ ເອົາອີກ ເອົາໄດ້ເບິດຕະກູນນັ້ນເງົານັ້ນ ລູກແມ່ນັ້ນ ເອົາໄດ້ ແນວນັ້ນເນາະ. ນີ້ຕົວຢ່າງໃນນີ້ກໍສອງຄົນນີ້ ໃນບ້ານນີ້ ມີແລ້ວບໍ່? ມີແລ້ວ. ໂອ້ ສອງຄົນນີ້ ໄປເບິ່ງມື້ນີ້ກໍໄດ້ ຫາກຢ້ານລາວອອກໄຮ່ແລ້ວ. ຕອນເຊົ້ານະ ແນວນັ້ນເນາະ. ຊົນເຜົ່າຫຍັງກໍອ້າຍ ຊົນເຜົ່ານີ້? ອັນນີ້ບໍ່? ຊົນເຜົ່າອັນນັ້ນ ຊົນເຜົ່າອັນນ່າ ຊົນເຜົ່າປະໂກ. ປະໂກເນາະ. ໂອ້ ຊົນເຜົ່າປະໂກ ຫຼາຍຊົນເຜົ່າເລີຍເນາະ. ເຜົ່າປະໂກ ແລ້ວກໍມີຊົນເຜົ່າບຣູ ແລ້ວກໍມີຊົນເຜົ່າກະຕາງ ແລ້ວກໍມີຊົນເຜົ່າອັນນ່າ ລະເມີຍ ແລ້ວມີຊົນເຜົ່າປົນ ມີຊົນເຜົ່າມັງກອງ. ຫຼາຍ ໂຕນີ້ປົນກັນ. ເມື່ອກີ້ນີ້ເຮົາເວົ້າເລື່ອງເຂົ້າໜ້ອຍ ບາດນີ້ເຮົາມາເວົ້າເລື່ອງຖາງໄຮ່ນີ້ ກໍຜູ້ຊາຍບໍ່ເປັນຄົນຖາງບາດນີ້ເນາະ? ຜູ້ຊາຍທັງຜູ້ຍິງ ນຳກັນອີກບາດນີ້ ນຳກັນອີກ. ໂອ້ ແຕ່ວ່າຕຳເຂົ້າເຮັດຢູ່ເຮັດກິນນີ້ມີແຕ່ຜູ້ຍິງ. ຫາຢູ່ຫາກິນ ຫາພືດຫາລວນມີແຕ່ຜູ້ຍິງ. ໂອ້ ຜູ້ຍິງນີ້ຖືວ່າໜັກ ຕັກນ້ຳຕັກໃນຫຍັງເຮັດທຸກຢ່າງມີແຕ່ຜູ້ຍິງຫຼາຍກວ່າ. ຜູ້ຊາຍນີ້ຈະຊ່ອຍແຕ່ ຈະເຮັດນຳກັນ ແຕ່ສຳຄັນຄືຖາງໄຮ່ ຈະເຮັດນຳກັນ. ໂອ້ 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 ໄດ້ ແຕ່ວ່າ ໃຜໄດ້ລູກໄດ້ຜົວທາງນີ້ ຖືວ່າໄດ້ລູກໄດ້ເມຍທາງນີ້ ຖືວ່າໂຊກດີລະ. ໂອ້ ແຕ່ວ່າຄົນ ທາງນີ້ນະ ຄັນເຂົາໄດ້ຜົວນີ້ ເຂົາຈະໄປຢູ່ນຳຜົວເດ້ ຜູ້ຍິງຜູ້ສາວທາງນີ້ນະ. ໂອ້ ເຂົາບໍ່ຢູ່ ເຂົາບໍ່ໄດ້ຢູ່ນຳ ເຮົາບໍ່ໄດ້ໄປຢູ່ນຳເຂົາໃດ໋. ໂອ້ ຜົວໄປທາງໃດກໍໄປທາງນັ້ນໃດ໋ ເຂົາຈະໄປ ມັກໄປຢູ່ເຮືອນຜົວ. ນີ້ເຂົາໄປຢູ່ເຮືອນຜົວ. ໄປຢູ່ເຮືອນຜົວ ໄປຢູ່ນຳຜົວໃດ໋ ພໍ່ແມ່ນະປະໃດ໋. ໂອ້ ແນວນັ້ນເນາະ. ຜູ້ຍິງ ຖ້າຜູ້ຊາຍນີ້ເອົາເມຍມາເຮືອນ. ໂອ້ ຖ້າເປັນຜູ້ຊາຍນີ້ ເມຍໄປເຮືອນຜູ້ຊາຍ ໃນຊົນເຜົ່ານີ້ເນາະ. ເອົາເມຍນະມາເຮືອນ ຖ້າຜູ້ຊາຍ. ຖ້າຜູ້ຍິງນີ້ເມືອເຮືອນຜົວ. ໂອ້ ອາໂລເຂົາຈັ່ງຊັ້ນ ແຕ່ວ່າ ເພາະວ່າເມືອເຮືອນຜົວແລ້ວ ເຂົາແຕ່ງແລ້ວກໍບໍ່ແພງດອກ ເຂົາແຕ່ງກັນ ແລ້ວກໍຮັບໃຊ້ຢ່າງເຕັມທີ່ເລີຍແຫຼະ. ເຂົາກໍບໍ່ໄດ້ກ່າວດອກ ແຕ່ວ່າເຂົາເວົ້າຖືກຕ້ອງກັນ ແລ້ວກໍເມືອ ແລ້ວກໍຢູ່ເຮືອນແມ່ ສົມມຸດຕອນເປັນສາວນີ້ ວຽກງານຫຍັງກໍບໍ່ໄດ້ເຮັດ ມີແຕ່ກິນ ບາງເທື່ອຜູ້ສາວຫັ້ນນະ. ກິນແລ້ວກໍໄປແບບເພງຜູ້ສາວແຫຼະເນາະ ໄວລຸ້ນ ບາດໄດ້ລູກໄດ້ຜົວແລ້ວ ໂອ້ຍ ເຮັດຈົນກວ່າຢູ່ເຮືອນແມ່ພຸ້ນໃດ໋. ກວ່າຮອດ ບໍ່ໃຫ້ປູ່ໃຫ້ຍ່ານີ້ ຖືວ່າລຳບາກຫຍັງນະ. ເຂົາເປັນຄົນເອົາໃຈເດ້ ເອົາໃຈຜົວ. ຖ້າວ່າໄດ້ຜົວແລ້ວກໍໄດ້ກັນແລ້ວ ຈົນວ່າຄວາມຮັກມັກນີ້ ຈົນສ່ຳວ່າຕາຍແທນໄດ້ພຸ້ນແຫຼະ. ຄືຢູ່ໃນເມືອງຢູ່ນັ້ນ ພັດຕ້ອງອັນນະ ຜູ້ຊາຍນີ້ໄປຢູ່ນຳຜູ້ຍິງເດ້ ແນວນັ້ນໄດ໋ ຢູ່ແຖວເມືອງ. ໂອ້ ກໍແມ່ນແລ້ວ ລາວລົງ ແມ່ນແຫຼະ. ອັນນີ້ນອກຈາກເຈົ້າຊິແຕ່ງເມຍນີ້ເມືອເຮືອນ ລາຄາກໍລະດັບໜຶ່ງອີກ. ກ່າວ ແມ່ນແຫຼະ ບັດບໍ່ຄືຢູ່ນີ້ເນາະ ຢູ່ນີ້ລະເມຍໄປຫາຜູ້ຊາຍ. ນີ້ເມຍຫາຜູ້ຊາຍເດ້ ໄປຫາຜູ້ຊາຍ. ໄປຢູ່ນຳຜູ້ຊາຍ ຖ້າຕົກລົງປົງໃຈກັນແລ້ວ ມັນກະ ນີ້ຄືອັນນີ້ ນີ້ນະ ເຮືອນນ້ອຍໆ ເຮືອນນ້ອຍໆ ນີ້ ອັນນີ້ນະ ເຂົາຖວາຍໃຫ້ຜີໂຜດ. ໂອ້ ເດີ ໃຫ້ອ້າຍພາຍ່າງໄປເບິ່ງເລີຍ. ຍ່າງໄປແລ້ວອະທິບາຍເບິ່ງເລີຍ. ໂອ້ ເຮືອນນ້ອຍໆນີ້ເນາະ. ໂອ້ ເຮັດທົ່ວທີບບໍ່ໄດ້ແລ້ວຊັ້ນເນາະ ອ້າຍເນາະ ບັດນີ້ເນາະ. ບໍ່ໄດ້ແລ້ວ. ໂອ້ ນີ້ໆ ເຂົາຈະຈຳ ໃນນີ້ເຂົາເອີ້ນລີໂບ ນີ້ໆ ລີໂບນີ້ຄືອັນນັ້ນ ວິນຍານຂອງອັນນັ້ນ ຂອງຜູ້ໂຊຫັ້ນ. ລີໂບ ລີໂບ ນີ້ໆ ລີໂບ ຕົວນີ້ເນາະ ນີ້ໆ ລີໂບ ອັນນີ້ນີ້ ຖືວ່າຄວາມໝາຍອັນນີ້ນີ້ນະ ຖືວ່າຜູ້ອັນນ່າ ຄົນທີ່ເຈັບນະ. ໂອ້ ຜີໂຜດນີ້ເຮັດນີ້ນະ. ໂດຍໆ ຜິດຮີດຂອງຜີໂຜດ ຜີໂຜດເຮັດແລ້ວ ບາດນີ້ຜີໂຜດເຮັດແລ້ວ ເຂົາຈະເອົາຮູບຕົວນີ້ ເຂົາຈະເຮັດຮູບຕົວນີ້ແທນຜູ້ເຈັບຫັ້ນ. ແຕ່ວ່າມອບຮ່າງວິນຍານໃຫ້ຜີໂຜດ. ໂດຍ ແລ້ວມາແກ້ກັນຢູ່ນີ້ ມາສັນຍາຕັດຂາດກັນຢູ່ນີ້ ແລ້ວກໍຈະມອບເຮືອນໃຫ້ນ້ອຍໃຫ້ຫຼັງໜຶ່ງນີ້. ໝ່ອງຜີໂຜດນີ້ ນີ້ໝ່ອງຜີໂຜດ ອັນນ່າ ກິນເຂົ້າກິນນ້ຳນີ້ ເຂົາຈະເອົາຂອງກິນ ຂອງຢູ່ຂອງກິນວາງໄວ້ນີ້ ຜີໂຜດຈະມາກິນຢູ່ນີ້ ນີ້. ໝ່ອງຜີໂຜດນັ່ງນີ້ ໝ່ອງເພິ່ນພັກກິນເຂົ້າຢູ່ນີ້. ທຸກໆບ້ານເຂົາຈະເຮັດແບບນີ້. ໂອ້ ທຸກໆບ່ອນຈະແບບນີ້ເລີຍ ຖ້າເຫັນແບບນີ້ຄືເອີ້ນວ່າຜີໂຜດ. ໂດຍໆ ເຂົາເຮັດອັນເຮືອນຜີໂຜດ. ບໍ່ແລະ ນຶກມາ ຍ່າງມາເຫັນຢູ່ນີ້ ນຶກວ່າເປັນຜີສັງໃດ ບໍ່ແລະກໍບໍ່ກ້າໃກ້ ກໍຄິດຢ້ານຄືກັນ. ໂອ້ຍ ບໍ່ເປັນຫຍັງ. ແມ່ນຫຍັງອ້າຍຕອນນັ້ນນະ ນັ້ນນະ ເຫັນບໍ່ ເປັນ ອັນນີ້ກໍລີໂບຄືກັນ ອັນສອງຄົນກໍສອງອັນ ອັນນີ້. ໂອ້ ສອງຄົນສອງອັນນີ້ ນີ້. ຈັບຕ້ອງໄດ້ເນາະ ເນາະ. ໄດ້ ນີ້ ສອງຄົນ ອັນນີ້ ແຕ່ວ່າໃນເຮືອນຫຼັງນັ້ນນະ ມີຜູ້ນ້ອຍກັບຜູ້ໃຫຍ່ນີ້ ເຈັບຫັ້ນນະ. ໂດຍ ໆ ອັນນີ້ເດັກນ້ອຍນີ້ ເກີດໃໝ່ນີ້ກໍ ມັນກໍໃໝ່ ອັນນີ້ຜູ້ໃຫຍ່ແຕ່ເຫິງກໍ ມັນກໍເກົ່າ. ໃນນັ້ນໄດ໋ ນີ້ຖືວ່າ ອັນນີ້ເປັນອອງອີ່ຫຍັງກໍ ເຂົາອອງ ກໍສັນຍະລັກ ອັນນ່າ ຊົນເຜົ່າ ເຂົາອອງ ອັນນ່າ ກະພາ. ຕົວເຂົາອອງໃສ່ເຂົ້າໃສ່ຫຍັງ ເຂົາອອງໃສ່ເຂົ້າໃສ່ນ້ຳຫັ້ນເດ້. ໂອ້ ເຈົ້າໆ ອັນນີ້ສັນຍະລັກ ເຂົາອອງກະພາ ເພາະວ່າອອງເຂົ້າອອງນ້ຳຫັ້ນເດ້. ໂດຍ ໆ ແລ້ວຜີມັນຈະໄປເອົາຢູ່ນີ້ ເຂົ້າ ຕົວເຂົ້າ ເຂົ້າສານ ອາຫານແຫ້ງ. ອອງເມືອໄດ໋. ແນວນັ້ນເນາະ. ມັນອອງເມືອ ທຸກໆບ່ອນເຂົາຈະເຮັດແບບນີ້ໄດ໋. ອັນນີ້ເປັນຜູ້ຍິງອັນນີ້ ຕາມອອງກະພາ ຄັນບໍ່ມີກະພານີ້ຈະເປັນຂອງຜູ້ຊາຍ. ໂອ້ ແນວນັ້ນເນາະ. ໂອ້ ຜູ້ຊາຍ ໂດຍໆ ເດັກນ້ອຍໄດ໋. ໂອ້ ໂອ້ ກັບຜູ້ຊາຍຜູ້ໃຫຍ່ນີ້ກະມີບໍ່ອ້າຍ? ບໍ່ມີກະພ້າຜູ້ຊາຍນະ. ສະແດງວ່າຜູ້ຊາຍນີ້ບໍ່ມີເລີຍ. ອັນນີ້ໂຕຜູ້ ອັນນີ້ໂຕແມ່. ເບິ່ງເອົາເດີ FC. ໂອເຄເນາະ ອ້າຍ ໂຕນີ້ເນາະ. ໂອເຄ. ໂດຍ ໂດຍ. ຖ້າວ່າມີກະພ້ານີ້ຖືວ່າເປັນຜູ້ຍິງໂລດ. ຜູ້ຍິງ. ສ່ວນເຮົາແນມເຫັນເຮົາຊິຮູ້ໂລດວ່າຜູ້ຍິງເນາະ. ຜູ້ຍິງ. ໂດຍ. ແມ່ນລະ ສະແດງວ່າຜູ້ຍິງນີ້ ຜູ້ຍິງແຫຼະເຈັບ ຜູ້ເປັນເຈັບເປັນໄຂ້ຜູ້ຍິງກັບຜູ້ຊາຍນີ້ ແຕ່ເຮືອນຫຼັງດຽວກັນ. ເຂົາຈະເຮັດສອງອັນແບບນີ້. ໂອ້. ເບິ່ງໂລດ ສັນຍະລັກຕົວນີ້ກໍຄືອອງກະພ້ານີ້ ຊົນເຜົ່າ ຂອງຊົນເຜົ່າ. ໂດຍ. ນີ້ລະ ບາງຄົນບໍ່ຮູ້ຈັກເດ້ ມັນຫຍັງ ມັນຫຍັງຫັ້ນນະ. ແມ່ນນະ. ອັນນີ້ຄືບີໂບເຂົາຮ້ອງ. ໂອ້ ບີໂບ. ບີໂບ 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 ຖືວ່າເຂົາມອບວິນຍານລ້າງ ຫຼືວ່າເອົາມອບຂອງແກ້ເສັ້ນໄຫວ້ໃຫ້ຜີໂພດ. ຖືວ່າມັນຈະເປັນສັນຍະລັກແບບນີ້ເຂົາເຮັດ. ເຈົ້າ ເຈົ້າ. ຜູ້ຍິງຜູ້ຊາຍ ກໍເຂົາຕັດແລ້ວກໍເຊົາໄຂ້. ຄັນແມ່ນເຮັດໂຕນີ້ແລ້ວແມ່ນເຊົາໄຂ້ໂລດບໍ່? ເຊົາໄຂ້. ໂອ້ ແບບເຊົາແບບຄືແບບເຂົ້າໂຮງໝໍໂຮງແມ່ນຫຍັງບໍ່? ບໍ່ໄດ້ເຂົ້າໂຮງໝໍໃດ. ເຂົາມີແຕ່ອັນນີ້ແຫຼະ ເຂົາບໍ່ໄດ້ເຄີຍເຂົ້າໂຮງໝໍໃດ ບໍ່ມີໂຮງໝໍໃດ. ບໍ່ມີໃດ ເຂົາເຈັບໄຂ້ເຂົາກໍປົວກັນໄປຈັ່ງຊີ້ ສາສະໜາແບບນີ້ເດ້ ສາສະໜາຜີ. ເຊົາເນາະ ອ້າຍເນາະ. ເຊົາ. ໂອ້. ສາສະໜາຜີ ເພາະເຂົາຖືຜີເດ້. ສາສະໜາຜີ ຖືຜີ ເຈົ້າສັງເກດໂລດ ເຈົ້າຂຶ້ນເຮືອນເຂົາຈັ່ງນອນນີ້ ກໍມີແບບນີ້ຄືກັນໃດ ຜີໂບກໍມີ. ແລ້ວກໍມີຮ້ານ ມີຮ້ານ ມີຖ້ວຍ ແລ້ວຄືອັນນັ້ນ ຖ້ວຍກຳເນີດ ກຳເນີດ. ມີກຳເນີດ ເຂົາຖືອັນນັ້ນ ຜີກຳເນີດ. ຫາກເຫັນຢູ່ເຮືອນໄປວານີ້ ລາວຊິເຮັດເປັນຕູບນ້ອຍໆເດ້ ເປັນກະຕ໊ອບກະຕ໊ອບນ້ອຍໆ ນ້ອຍໆ ນ້ອຍໆໄປ. ຜີໂພດ ຜີໂພດແລ້ວ. ເອົ້າ ໂອເຄ ອ້າຍຊິມັດໄວ້ຄືເກົ່າບໍ່ບາດນີ້? ບໍ່ ປະຖິ້ມໂລດກໍໄດ້ ອັນນີ້ມັນແລ້ວແລ້ວ. ໂດຍ ຍັງມີສິ່ງທີ່ອ້າຍຊິບອກອີກບໍ່ ກ່ຽວກັບເລົ້າເຂົ້າອີກ? ເອົາ ກັບມາເລົ້າເຂົ້າອີກ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດອ້າຍ ເຂົ້ານີ້ກຸ້ມຕະຫຼອດເລີຍບໍ່ ຫຼືວ່າຈັ່ງໃດ? ກຸ້ມຢູ່ບໍ່? ກຸ້ມປີກຸ້ມຫຍັງຢູ່ບໍ່ ເຂົ້ານີ້? ເຂົ້ານະບໍ່? ເຂົ້ານະບໍ່ ເຈົ້າບໍ່ກຸ້ມເດ້ ເພາະວ່າເຂົາເຮັດໄຮ່ ບາງທີກໍຜູ້ກຸ້ມກໍກຸ້ມ ຜູ້ບໍ່ກຸ້ມກໍບໍ່ກຸ້ມ. ອໍ ແຕ່ວ່າຂໍກັນໄດ້ ຂໍແບ່ງປັນກັນກິນ. ແນວນັ້ນເດ້ ເຈົ້າແບ່ງຂ້ອຍ ຂ້ອຍແບ່ງເຈົ້າ ຈັ່ງຊັ້ນແຫຼະ. ໂດຍ ໂຕນີ້ບໍ່ແມ່ນເບິດແລ້ວບໍ່ ໄອ້ເຂົ້າເລົ້າ ເບິດແລ້ວ ໂຕນີ້ເບິດແລ້ວ ເບິດແລ້ວ ເຂົາຈະເປີດໄວ້ແບບນີ້ເດ້. ອໍ ຖ້າຍັງເຂົາຈະອັດ ເຂົາຈະປິດຝານີ້ ມັນແໜ້ນ ຝາແໜ້ນ ແໜ້ນ ມັນແໜ້ນແບບນີ້ນະ. ອ່ະ ຕາມມາເບິ່ງ ເພື່ອນພີ່ນ້ອງ. ນີ້ໆໆ ນີ້ ເຂົາຈະປິດແບບນີ້ ຖ້າຍັງນີ້ ນີ້ໆ ເຫັນບໍ່? ເຂົາບໍ່ໄດ້ໃສ່ກະແຈເດ້ທາງນີ້. ເພາະວ່າເປັນຫຍັງເຂົາຈັ່ງບໍ່ໃສ່ກະແຈ? ແຖວນີ້ມັນບໍ່ມີຄົນລັກ ມັນບໍ່ມີໃຜ ໃຜບໍ່ໄດ້ລັກຂອງໃຜ ເຂົາຈະເອົາເຊືອກມັດຊື່ໆນີ້ ນີ້ ຕົວນີ້ແຫຼະ ເຂົາຢ້ານໄກ່ເຂົ້າ. ທາງບ້ານເຮົາ ທາງລາວນີ້ ທາງລາວລຸ່ມນີ້ ເຂົາຈະໃສ່ກະແຈລັອກຢ່າງດີເດ້ ກັນຂະໂມຍ. ແມ່ນໆ ແຕ່ວ່າຢູ່ພີ້ບໍ່ມີຂະໂມຍ ລັກບໍ່ໄດ້. ເຈົ້າລັກປຶບນີ້ ມັນຕ້ອງຜີເຂົາພຸ້ນ ຜີເຂົາຈຳ ຜີຜູ້ໃດລັກຜູ້ນັ້ນຕາຍໂລດ. ແນວນັ້ນລະບໍ່? ບໍ່ມີໃຜລັກຂອງກັນຢູ່ນີ້. ອໍ ຢູ່ແບບສັນຕິເນາະ. ນີ້ເນາະ ແຕ່ເງິນຄຳເຮຍນຳທອງນຳທາງ ເຂົາເຂດບໍລິເວນເຂົານີ້ ເຂົາເກັບແລ້ວເຂົາຍັງເປົ່າຂ່າວໄປເຮືອນໃນບ້ານເດ້. ເອົາເງິນໄປເຮຍ ເງິນໄປເຮຍນີ້ໄດ໋. ເພາະວ່າຄັນຖ້າວ່າເກັບແລ້ວ ຜູ້ເຈົ້າຂອງເງິນເຮຍນັ້ນ ຜູ້ເຈົ້າຂອງເງິນນີ້ເຮັດເຮຍນັ້ນ ມາຈາກເຂົາຈະປະຊຸມກັນນັ້ນແຫຼະ ໃນບ້ານ ກິນນ້ຳສາບານເບິດບ້ານໂລດໄດ໋. ສະນັ້ນ ໃຜບໍ່ກ້າກິນຫັ້ນນະ ເພາະວ່ານ້ຳສັດຊື່. ເຂົາຈະສົ່ງແບບດ້ວຍດີ ແບບ ອັນນ່າ ຈະສົ່ງແບບທາງອັນແບບງ່າຍໆດີກວ່າ. ຈະສົ່ງກັນແບບງ່າຍໆນະ. ໂດຍ ຈະເກັບຂອງ ເກັບຂອງຕົກເຮຍເສຍຫາຍ. ນີ້ແຫຼະສັນຍະລັກເຂົ້າ ເລົ້າເຂົ້າ ຕົວນີ້ຊິວ່າຫຍັງ ອັນນະ. ອັນນັ້ນເບິດແລ້ວນະ. ອັນນີ້ຈັກເລົ້າອ້າຍ ນີ້ຄືວ່າເຫັນຫຼາຍຢູ່ເວີຍ ທາງພຸ້ນກໍສຸເນາະ. ທາງໃນພຸ້ນ ພໍ່ແມ່ພີ່ນ້ອງເອີຍ. ໄປເບິ່ງທາງໃນພຸ້ນກໍໄດ້. ດຽວຊິໃຫ້ອ້າຍເພິ່ນພາຍ່າງໄປເບິ່ງອີກ. ໃຊ້ເລົ້າເຂົ້າອ້າຍຕົວໃດ? ເລົ້າເຂົ້າອ້າຍ ຢູ່ໃນບ້ານພຸ້ນນະ. ຢູ່ໃນບ້ານພຸ້ນບໍ່? ເຮົາກໍຍ່າງມາເບິ່ງ ໂອ້ ເລົ້າກໍໂຕຮ້າງໂຕຫຍັງກໍມີໜ້ອຍເນາະ. ໂອ້ຍ ເພໄປແລ້ວພໍ່ແມ່ພີ່ນ້ອງ. ມັນເບິດແລ້ວເດ້. ໂອ້ ໄຟຫຍ້າໄຟຫຍັງ ມີສັງກະສີກໍມີ. ເຮັດສັງກະສີກໍມີເພື່ອນໆ. ອັນນີ້ບໍ່ແມ່ນເພິ່ນຊິເຮັດເລົ້າໃໝ່ບໍ່ອ້າຍ? ນີ້ຄືມີເສົານີ້. ອັນນີ້ ອັນ ຄົນທີ່ມີລູກສາວໃໝ່ ຫຼືມີລູກສາວ ແລ້ວເຂົາຊິຖາກເສົາ ເຂົາຊິເຮັດເສົາກົມແບບນີ້ ເຂົາຊິປອກແບບລະອຽດ ແລ້ວເຂົາຊິເຮັດ ອັນນ່າ ກະທ່ອມໝ່ອງລູກສາວນອນ. ໂອ້ ໄປເຮັດຢູ່ເຮືອນພຸ້ນເນາະ. ເອີ ຢູ່ໃນເຮືອນພຸ້ນ. ອໍ ເຂົາ ໂດຍ ຂະໜາດເມືອ ເຂົາຊິເຮັດແນວໃດ ແບກເອົາບໍ່ອັນນີ້? ອັນນີ້ນະ ແມ່ນ ເຂົາໃສ່ລໍ້ ລໍ້ສອງຕີນນັ້ນ. ແລ້ວກໍຫາມ ເຂົາຫາມເອົາ. ໂອ້ ຫາມ ຫາກັນຫາມຫັ້ນແຫຼະ. ແລ້ວໄປປຸກຢູ່ໃນເຮືອນພຸ້ນ ລູກສາວເຈົ້າ ເຈົ້າມານອນໃກ້ແມ່ນະ. ຄວາມໝາຍນະ. ພຸ້ນນະ ບໍ່ແມ່ນມາເອົາເຂົ້າແລ້ວ. ເອີ ບໍ່ ມາເອົາເຂົ້າແລ້ວ. ແມ່ນບໍ່? ເອີ ໄປເບິ່ງນະ ເຂົາຊິ ໂດຍ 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 ໄປ ອ້າຍ ພາຍ່າງໄປບາດ. ເປັດຣໍກະ ຮະ ມາເອົາເຂົ້າບໍ່ບາດນີ້ ຫຼືວ່າເພິ່ນບໍ່ໄດ້ເອົາເຂົ້າບໍ່? ມາເອົາເຂົ້າແລ້ວນະ. ຕັກເຂົ້າຈັກໜ້ອຍກະທ້າຍມັນອອກ. ນີ້ພໍ່ແມ່ພີ່ນ້ອງເອີຍ ມາເອົາເຂົ້າແລ້ວເດ້. ມີຫົວຄັນໄດໄຕ່ຂຶ້ນຄັກແນ່. ເອົາ ໂອເຄ ມາຫາອ້າຍເພິ່ນກ່ອນ ພໍ່ແມ່ພີ່ນ້ອງ. ເບິ່ງແຕ່ກໍຊິຂຶ້ນທາງພີ້ໄດ້ບາດນີ້ເດ້. ບໍ່ຖ່າຍບໍ່ ຄົນອອງເຂົ້າຈັກໜ້ອຍ. ຖ່າຍກໍໄດ້ ໃຫ້ອ້າຍພາຍ່າງໄປເລີຍ. ຮະ? ໃຫ້ເຈົ້າພາຍ່າງໄປເລີຍກໍໄດ້. ຢູ່ພຸ້ນມັນກໍເລົ່າແບບນີ້ຄືເກົ່ານະ. ເອີ ມີແຕ່ເຮົາຖ່າຍເພິ່ນຕອນເອົາເຂົ້າແລ້ວກໍ ເອີ ຈົບຄລິບເລີຍ. ໃຫ້ FC ເພິ່ນເບິ່ງຕອນເອົາເຂົ້າກ່ອນ. ເອົາເຂົ້າ. ໂອ້ ຄືມີຫຼັກຮົ້ວ ອ້າຍ ຫຼັກຮົ້ວບໍ່ນີ້ຮະ? ອັນນີ້ຫຼັກຮົ້ວເຂົາ ມາປຸກໝ່ອງເລົ້າເຂົ້າ. ໂອ້ ເຈົ້າ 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 ມີຫຼັກຮົ້ວຫຼັກຮອອີກເນາະ. ອັນນີ້ເປັນດິນຂອງໃຜອ້າຍ ຫຼືວ່າໃຜຢາກປຸກກໍໄດ້ບໍ່ໃນນີ້ ຫຼືວ່າຈັ່ງໃດ? ອັນນີ້ເປັນດິນລວມ. ໂອ້ ເປັນດິນລວມ ຫວ່າງເຕົ້າໂຮມຂອງເລົ້າເຂົ້າເນາະ. ແຕ່ວ່າເຊື້ອສາຍອ້າຍນ້ອງກຸ່ມໜຶ່ງອະ ຖືວ່າປຸກຢູ່ນີ້ ນີ້ ຕັກເຂົ້າເລີຍ. ຂຶ້ນຖ່າຍຈາກຫວ່າງນີ້ກໍໄດ້ບໍ່? ໄດ້ ໄດ້ ໄດ້. ອໍ ອ່ະ ຂໍອະນຸຍາດຂຶ້ນ ອ່ະ ຖ່າຍເພິ່ນ. ເອີ ເຂົ້າເພິ່ນອັນນີ້ເນາະ. ຕັກລະ. ໂອ້ ຄ່ອຍຕັກເອົາ ຕົວເປັນສອບນີ້ກໍແມ່ນເນາະ. ເຂົາຈະບໍ່ເຮັດແຮງໃດ ເຮັດແຮງກໍບໍ່ໄດ້ ຄະລຳ. ໂອ້ ຄ່ອຍຫູດຕັກເອົາ. ເຈົ້າ ເຈົ້າ. ຄັນບ້ານເຮົານີ້ ຫ້ວຍ ຜູກໆເລີຍ. ສາງໃສ່ ສາງໃສ່ລະໜ້ອຍເນາະ. ພໍ່ແມ່ເຂົາພາເຮັດອັນນັ້ນ ເຂົາກໍເຮັດຕາມພໍ່ແມ່. ເຂົ້າແຕ່ລະບ່ອນເພິ່ນກໍປະເປັນຈຸດໃຜຈຸດມັນເນາະ. ເອີ ທາງນີ້ກໍຈຸດນີ້ເພື່ອນໆ. ເອີ ທາງນັ້ນເຂົ້າເມັດໃຫຍ່ ອັນນີ້ເຂົ້າເມັດນ້ອຍ. ໃນກະເປົານີ້ເຂົ້າພຽງເດ້ກະເປົາ. ມັນມີພັນໃຜພັນມັນເດ້. ສະແດງວ່າເຂົ້າເພິ່ນຍັງຫຼາຍຢູ່ເນາະນີ້. ອ້າວ ເພິ່ນຊິອອງຊິເຕັມຢູ່ບໍ່? ເພິ່ນຮູ້ພາສາລາວຢູ່ບໍ່ອ້າຍນີ້? ຮູ້ແຫຼະ. ຮູ້ບໍ່ລະ? ຮູ້ພາສາລາວຢູ່ບໍ່? ບໍ່ຮູ້. ໂອ້ຍ ບໍ່ຮູ້. ບໍ່ຮູ້ກໍລາວຫັ້ນແຫຼະ ພາສາຫຍັງນີ້. ບໍ່ຮູ້ຄັບ ເພິ່ນຮູ້ຈັກວ່າບໍ່ຮູ້. ເອີ ກໍລາວແຫຼະບໍ່ຮູ້. ເອີ ຖອກໃສ່ນີ້ບາດນີ້ເນາະ ຖອກໃສ່ເຕັມແລ້ວແມ່ນເອົາກັບບໍ່ລະບໍ່? ຖອກໃສ່ເຕັມນີ້ແຫຼະ ເອົາກັບບໍ່? ອ້າຍຍ່າງເຂົ້າໄປໄດ້ບໍ່? ເອີ ນາຍ ຍ່າງເຂົ້າໄປຫາເຈົ້າໄດ້ບໍ່? ບໍ່ແລບໍ່ຖ່າຍ. ອັນນີ້ຍ່າງເຂົ້າໄປຫາເຈົ້າໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ອັນນີ້ຂໍ້ຫ້າມຂອງເພິ່ນກໍຄື ບໍ່ແລນີ້ຊິເຂົ້າໄປໃນນີ້ບໍ່ໄດ້ ພໍ່ແມ່ພີ່ນ້ອງ. ມັນເປັນຂໍ້ຫ້າມຂອງເພິ່ນ ນະ ຕາຄອນເທັນຢູທູບເບີນະ. ຈັກມື້ມາຕັກເທື່ອໜຶ່ງ? ຈັກມື້ມາຕັກເອົາ? ເຮັດງ່າຍມາໄປ ຕອບອັນ ຕັກນີ້ບໍ່? ນີ້ ລາວມາຕັກນີ້ ຈັກມື້ລາວຈັ່ງມາຕັກອີກເທື່ອໜຶ່ງຫັ້ນນະ? ກະ ຫ້ວຍ ເປັນທິດຢູ່ແລ້ວ. ເປັນທິດເນາະ. ເອີ ນ້ອງເພິ່ນກໍບໍ່ເຂົ້າໃຈແລ້ວ. ເອີ ອ່ະ ພໍ່ແມ່ພີ່ນ້ອງເອີຍ ໃຫ້ເບິ່ງຄ່າວໆສ່ຳນີ້ແຫຼະ. ເອີ ດຽວລາວຕັກເຕັມແລ້ວ ລາວກໍອອງເມືອເບິດເທົ່ານັ້ນ ພໍ່ແມ່ພີ່ນ້ອງເອີຍ. ແລ້ວໃຫ້ເບິ່ງວ່າເລົ້າເຂົ້າເພິ່ນເປັນຈັ່ງໃດນີ້ ເທົ່ານີ້ແຫຼະ. ນົກໜູປູປີກກໍບໍ່ໄດ້ເຂົ້າມາໜ້ອຍເນາະ. ເຂົ້າຄືກັນ. ເຂົ້າຄືກັນບໍ່? ແຕ່ວ່າເພິ່ນມີຜ້າແຍງກັ້ນໄວ້ເນາະ. ນີ້ ເພິ່ນໃສ່ມຸ້ງໃສ່ຫຍັງ. ອ່ະ ໂອເຄ ພໍ່ແມ່ພີ່ນ້ອງເອີຍ ວ່າຊິເຂົ້າໄປ ເພິ່ນວ່າເຂົ້າບໍ່ໄດ້ເດ້ ເພິ່ນວ່າ. ຂຶ້ນໄປບໍ່ໄດ້ ໄດ້ແຕ່ສ່ຳນີ້ເພິ່ນວ່າ. ເຮັດຮີດເຂົາ. ເອົາໜ້ອຍເນາະ ໂອເຄໜ້ອຍເນາະ. ຊິໂຈະຄລິບພຽງເທົ່ານີ້ໄດ້ອ້າຍ ບາດນີ້. ມື້ນີ້ກໍຊິເປັນມື້ສຸດທ້າຍບໍ່? ຊິໄດ້ກັບແລ້ວບໍ່ແຫຼະ ກໍໄດ້ແນວນັ້ນໄດ໋. ແນວໃດກໍບໍ່ວ່າຊັ້ນວ່າຊີ້ໜ້ອຍເນາະ. ແມ່ນໆ ອ່ະ ໂອເຄ ພໍ່ແມ່ພີ່ນ້ອງເອີຍ ມາຮອດນີ້ບໍ່ແຫຼະກໍຊິໂຈະຄລິບພຽງເທົ່ານີ້ເນາະ. ຕິດຕາມໃນຕອນຕໍ່ໄປ ພໍ່ແມ່ພີ່ນ້ອງ. ສະບາຍດີໄດ້ເດີ ສະບາຍດີ. ໂດຍ ຂອບໃຈຫຼາຍໆ.